ບິດຄອຍມັນແມ່ນອີ່ຫຍັງ ແລະ ທີ່ໄປທີ່ມາຂອງບິດຄອຍມີມາແຕ່ໃສ. ດຽວຖ້າໃຜທີ່ຍັງບໍ່ທັນເຂົ້າໃຈ ຫຼື ບໍ່ທັນຮູ້ເນາະ ມາຟັງຄລິບນີ້ ແຕ່ຕຸ້ຍຈະອະທິບາຍໃຫ້ທຸກຄົນໄດ້ເຂົ້າໃຈໄປນຳກັນວ່າບິດຄອຍແມ່ນອີ່ຫຍັງ ມີທີ່ໄປທີ່ມາແບບໃດ. ຄືເນາະ ຄຳວ່າບິດຄອຍຄືສະກຸນເງິນດິຈິຕອນ ຫຼື ຄຣິບໂຕເຄີເຣນຊີ ເປັນສະກຸນເງິນທຳອິດຂອງໂລກທີ່ສາມາດໃຊ້ງານເທິງບລັອກເຊນ ໂດຍທີ່ບໍ່ມີຕົວກາງຄອຍຄຸ້ມຄອງ ຫຼື ຄອຍຄວບຄຸມ ຢ່າງເຊັ່ນ ທະນາຄານ. ຈຸດເດັ່ນຂອງ BTC ຫຼືວ່າບິດຄອຍນີ້ຄືມີຄວາມປອດໄພທີ່ສູງ ແລະ ມີຄວາມໂປ່ງໃສ, ເຊິ່ງບິດຄອຍນີ້ມີຈຳນວນຈຳກັດ ມີພຽງ 21 ລ້ານບິດຄອຍເທົ່ານັ້ນ, ຄືເບິດແລ້ວເບິດເລີຍ ເພາະວ່າມີຈຳກັດ. ເສັ້ນທາງຂອງບິດຄອຍກ່ອນທີ່ຈະມາເຖິງລາຄາປັດຈຸບັນນີ້ ມີຂັ້ນຕອນການສ້າງ ແລະ ປະຫວັດສາດທີ່ໜ້າສົນໃຈ. ດຽວຕຸ້ຍຈະມາເລົ່າໃຫ້ທຸກຄົນໄດ້ຟັງນຳກັນ. ຈຸດເລີ່ມຕົ້ນ ແລະ ແນວຄິດທີ່ເຮັດໃຫ້ເກີດບິດຄອຍນີ້ຂຶ້ນມາ ຢູ່ໃນຊ່ວງປີ 2008 ເນາະ, ຫຼັງວິກິດການເງິນໂລກປີ 2008 ໄດ້ມີບຸກຄົນ ຫຼື ກຸ່ມຄົນລຶກລັບທີ່ໃຊ້ນາມແຝງວ່າ ຊາໂຕຊິ ນາກາໂມໂຕະ ໄດ້ເຜີຍແຜ່ເອກະສານ White Paper ຊື່ Bitcoin: A Peer-to-Peer Electronic Cash System ເພື່ອສະເໜີລະບົບການເງິນທີ່ສົ່ງຕໍ່ຫາກັນໄດ້ໂດຍຕົງ ໂດຍທີ່ບໍ່ຜ່ານທະນາຄານ. ຕໍ່ມາໃນປີ 2009 ໄດ້ມີການກຳເນີດ ແລະ ຂຸດຄົ້ນຄັ້ງທຳອິດ. ໃນວັນທີ 3 ພຶດສະພາ ປີ 2009 ຊາໂຕຊິໄດ້ທຳການຂຸດບລັອກແລກຂອງລະບົບທີ່ເອີ້ນວ່າ Genesis Block ຂຶ້ນມາສຳເລັດ. ບິດຄອຍໃນຊ່ວງແລກນັ້ນແທບວ່າຈະບໍ່ມີມູນລະຄ່າເປັນເງິນເລີຍ, ສ່ວນໃຫຍ່ໃຊ້ເປັນການແລກປ່ຽນກັນໃນກຸ່ມຂອງນັກພັດທະນາ ແລະ ໂປຣແກຣມເມີ ເພື່ອທົດສອບລະບົບ. ຕໍ່ມາໃນຊ່ວງປີ 2009 ຫາ 2010 ຍັງບໍ່ມີລາຄາ. ການເຮັດທຸລະກຳຄັ້ງທຳອິດ ຊາໂຕຊິໄດ້ສົ່ງ 10 BTC ໃຫ້ກັບ ຮອລ ຟິນນີ ນັກພັດທະນາຊອບແວ ເພື່ອທົດສອບການໃຊ້ງານ. ລາຄາ ນະ ຕອນນັ້ນກໍຄືຍັງຢູ່ສູນຢູ່ເລີຍ, ລາຄາຂອງມັນຍັງບໍ່ທັນມີລາຄາ, ຍັງບໍ່ທັນມີມູນລະຄ່າ. ບິດຄອຍໃນຍຸກທຳອິດໃຊ້ເປັນການສົ່ງຫາກັນແບບຫຼິ້ນໆ ຫຼື ເກັບສະສົມຄືກັບແຕ້ມໃນເກມເທົ່ານັ້ນ. ຕໍ່ມາປີ 2010 ຫາ 2011 ເຫດການສຳຄັນທີ່ເຮັດໃຫ້ບິດຄອຍມີມູນລະຄ່າທາງເສດຖະກິດຄັ້ງທຳອິດຄື Bitcoin Pizza Day ຫຼື ວັນທີ 22 ພຶດສະພາ ປີ 2010 ມີຊາຍຊື່ວ່າ ລາໂຊ ໃຊ້ 10,000 BTC ເພື່ອຊື້ພິດຊາພຽງສອງຖາດ, ເຊິ່ງພິດຊາສອງຖາດນັ້ນມີມູນລະຄ່າລາວ 41 USD ຫຼືວ່າ 41 ໂດລານັ້ນເອງ, ເຊິ່ງໃຊ້ 10,000 BTC ຈຶ່ງຈະຊື້ໄດ້. ຖ້າທຽບໃສ່ກັບລາຄາປັດຈຸບັນນີ້ 1 BTC ນີ້ສາມາດທີ່ຈະເປັນເຈົ້າຂອງກິດຈະການ ຫຼື ເປັນຫຸ້ນສ່ວນຂອງກິດຈະການນັ້ນເລີຍ. ແຕ່ວ່າໃນປີ 2010 ຄືໃຊ້ເຖິງ 10,000 BTC ຈຶ່ງສາມາດຊື້ພິດຊາໄດ້ສອງຖາດ ມູນລະຄ່າ 41 ໂດລາ. ນີ້ຄືຄັ້ງທຳອິດທີ່ບິດຄອຍໄດ້ຖືກໃຊ້ແລກປ່ຽນເປັນສິນຄ້າຈິງໆ. ບິດຄອຍແຕະ 1 ໂດລາຄັ້ງທຳອິດໃນປີ 2011 ເຮັດໃຫ້ລາຄາຂອງບິດຄອຍນັ້ນ ຫຼັງຈາກທີ່ບິດຄອຍສາມາດທີ່ຈະໃຊ້ແລກປ່ຽນສິນຄ້າໄດ້ຈິງ, ເຮັດໃຫ້ໃນປີ 2011 ນັ້ນ ລາຄາຂອງບິດຄອຍຂຶ້ນມາຢູ່ທີ່ 1 ໂດລາເປັນຄັ້ງແລກ ແລະ ເລີ່ມມີຄົນໃຫ້ຄວາມສົນໃຈເປັນວົງກວ້າງ. ຫົວໃຈສຳຄັນທີ່ເຮັດໃຫ້ລາຄາຂອງບິດຄອຍນັ້ນສູງຂຶ້ນມາເລື້ອຍໆ ນັບຕັ້ງແຕ່ປີ 2012 ຂຶ້ນມາຫາປັດຈຸບັນ ດ້ວຍລະບົບຂອງຮາບວິງ. ເຊິ່ງການຮາບວິງນີ້ຄືໝາຍຄວາມວ່າການລົດລາງວັນການຂຸດລົງ, ການຂຸດບິດຄອຍນີ້ນະ ລົງເຄິ່ງໜຶ່ງທຸກໆ 4 ປີ. ເຊິ່ງທຸກໆ 4 ປີເນາະ ຈາກທີ່ຍົກຕົວຢ່າງວ່າໃນປີ 2012 ເນາະ ມີການຂຸດຄົ້ນໄດ້ຢູ່ທີ່ 10 ລ້ານ BTC ແລ້ວມາໃນປີ 2016 ຈະລົດລົງມາຈາກ 10 ລ້ານ ເຫຼືອ 5 ລ້ານ, ຈາກ 5 ລ້ານ ເຫຼືອ 2 ລ້ານ 5, ຈາກ 2 ລ້ານ 5 ເຫຼືອລ້ານກວ່າ ແບບນີ້ເປັນຕົ້ນເນາະ. ທຸກໆ 4 ປີ ມັນຈະມີການຮາບວິງ ແລະ ຈະມີການລົດລາງວັນໃນການຂຸດລົງເຄິ່ງໜຶ່ງ ຊຶ່ງຈະເຮັດໃຫ້ບິດຄອຍນັ້ນຫາຍາກຂຶ້ນໄປ ເລື້ອຍໆ ແລະ ໃນປີ 2013 ລາຄາຂອງ BTC ແຕະ 1000 USD ເປັນຄັ້ງແລກ ຫຼືວ່າ 1000 ໂດລາຕໍ່ 1 BTC. ຕໍ່ມາປີ 2017 ກະແສຄວາມນິຍົມທົ່ວໂລກເຮັດໃຫ້ລາຄາຂອງ BTC ພຸ່ງໄປເກືອບ 20,000 ໂດລາຕໍ່ 1 BTC. ຫຼັງຈາກນັ້ນມາ ປີ 2021 ຫາ 2025 ໄດ້ມີການຍອມຮັບຈາກສະຖາບັນການເງິນ ແລະ ບໍລິສັດໃຫຍ່ໆ ເຊັ່ນວ່າ Tesla ແລະ ໄດ້ມີການເກີດ Bitcoin ETF ຂຶ້ນມາ ເຮັດໃຫ້ລາຄາຂອງ BTC ເນີ້ຍ ພຸ່ງທຳສະຖິຕິສູງສຸດໃໝ່ຂຶ້ນໄປເລື້ອຍໆ ຫຼື All Time High ນະ ຢ່າງຕໍ່ເນື່ອງຈົນເຖິງປັດຈຸບັນ. ລ່າສຸດໃນປີ 2025 ທີ່ຜ່ານມາເນີ້ຍ Bitcoin ໄດ້ມີການພຸ່ງໄປແຕະ 100,000 ກວ່າ 120,000 ກວ່າເລີຍລະ. ໃຜທີ່ຕິດຕາມ Bitcoin ເນາະ ໃນປີທີ່ຜ່ານມາ ລາຄາຂອງ Bitcoin ເນີ້ຍ ຖືວ່າພຸ່ງຂຶ້ນໄປ All Time High ໃໝ່ ຈົນເຖິງ 120,000 ກວ່າໆ ຕໍ່ 1 BTC ຈາກທີ່ໃນປີ 2008 2009 ລາຄາຂອງມັນນີ້ນະ ຍັງຢູ່ທີ່ສູນ. ຜ່ານມາ 10 ປາຍປີ ລາຄາຂອງ BTC ຂຶ້ນມາແສນກວ່າດອນ ແສນກວ່າດອນ ເພາະວ່າເນື່ອງຈາກມີປັດໄຈຫຼາຍໆຢ່າງ ເຮັດໃຫ້ BTC ນັ້ນ ລາຄາຂອງມັນເພີ່ມຂຶ້ນໄປເລື້ອຍໆ ກະຄື BTC ໜຶ່ງເລີຍ BTC ມີຈຳນວນຈຳກັດ 21 ລ້ານຫຼຽນເທົ່ານັ້ນ ແລະ ທຸກໆ 4 ປີ ມັນຈະມີການ halving ເຊິ່ງການ halving ແຕ່ລະຄັ້ງ ມັນຈະເຮັດໃຫ້ການຫຼຸດຈຳນວນການຂຸດ ທີ່ຂຸດ BTC ເນີ້ຍ ລົງເຄິ່ງໜຶ່ງ ເຄິ່ງໜຶ່ງຂອງທຸກໆຄັ້ງທີ່ມີການ halving ຈຶ່ງເຮັດໃຫ້ BTC ນັ້ນມີການຫາຍາກຂຶ້ນໄປເລື້ອຍໆ. ໃນເມື່ອ BTC ຫາຍາກ ແຕ່ຄົນຍັງຕ້ອງການ BTC ຫຼາຍຂຶ້ນ ຈຶ່ງເຮັດໃຫ້ລາຄາຂອງມັນເນີ້ຍພຸ່ງຂຶ້ນໄປເລື້ອຍໆເນາະ. ເຊິ່ງປັດຈຸບັນນີ້ BTC ໄດ້ມີການຫຍໍ້ໂຕລົງມາຢູ່ທີ່ 80,000 ກວ່າ.